ກັບສະບາຍດີພໍ່ແມ່ພີ່ນ້ອງ ກັບສະບາຍດີທ່ານຜູ້ຊົມທຸກໆທ່ານທີ່ເຂົ້າມາຮັບຊົມຊ່ອງບ່າວເຕຊິນເດີພີ່ນ້ອງ. ມື້ນີ້ກໍສາວຜູ້ໄທຊິເຂົ້າໃນເມືອງຢູ່ເລີຍພີ່ນ້ອງເອີຍ. ຍາມແລ້ວໄປໃນເມືອງແລ້ວກະ ບໍ່ເຫັນຫຍັງເລີຍ. ມື້ວານນີ້ຝົນຕົກຢູ່ບ້ານເຮົານະ ມື້ນີ້ບໍ່ຮູ້ອີ່ຫຍັງຕົກ ຈົນບໍ່ເຫັນຫຍັງເລີຍພຸ້ນ. ຕອນເຊົ້າໆເດ້ນີ້ພີ່ນ້ອງ. ໂອ້ຍ ເຮົາພັດບໍ່ໄດ້ໄປພາພີ່ນ້ອງໄປເບິ່ງນ້ຳເຊນະຕອນເຊົ້າ ເພາະວ່າຟ້າວແດ່ ຢ້ານບໍ່ທັນລົດເພິ່ນ. ຄວັນນ້ຳໝອກຫຼືອີ່ຫຍັງແຫຼະ ມື້ວານນີ້ຝົນຕົກເດ້ ມື້ວານ ສົງໄສຊິເປັນຢາງຝົນມື້ນີ້ ຫຼືວ່ານ້ຳໝອກ ແນມຈະບໍ່ເຫັນຫຍັງພີ່ນ້ອງເອີຍ. ທົ່ງໄຮ່ທົ່ງນາເຂົາເຈົ້າກໍຈົນບໍ່ເຫັນຫຍັງເລີຍ. ມອງເຫັນຄົນໂພນຢູ່ ນ້ຳໝອກອີ່ຫຍັງ ມັນແຫ້ງກໍແຫ້ງຫັ້ນເນາະ. ນີ້ກໍມາຮອດບ້ານແບງແລ້ວພີ່ນ້ອງ ຄວັນນະຍັງບໍ່ໄດ້ຖອຍຢູ່ເນາະ ເລິກມາໝອກມາໝອກເລີຍ. ແນມຈົນບໍ່ຢາກເຫັນທາງ ມັນອາຍອີ່ຫຍັງອັນນີ້ນະ ເຮືອນຄົນກໍຍັງບໍ່ເຫັນເຂົາປານໃດພຸ້ນ. ແນມເບິ່ງຊິເຫັນອັນນັ້ນແດ່ ມີແຕ່ໝອກ. ເຈົ້າຢູ່ທາງຫຍັງນີ້? ອີ່ເລິກເນາະ ປ້າໂທ້ ພຸກຈົນບໍ່ຢາກເຫັນລົດ ເບິ່ງດູ ມາຈົນໄກໆ ໂພດໆ ຄວັນໝອກ ນີ້ຄືຢູ່ພາກເໜືອນີ້ແຫຼະພີ່ນ້ອງເອີຍ ແບບນີ້ແຫຼະຢູ່ຊຽງຂວາງ. ຕື່ນມາຍາມມື້ເຊົ້ານີ້ບໍ່ເຫັນຫຍັງເລີຍ ແບບນີ້ເລີຍ. ຢູ່ພາກກາງເຮົາກໍມີແຫຼະຄວັນ ອາກາດກໍຊິເຢັນໆໄດ໋ມື້ນີ້ນະ. ໂທ້ ຈົນບໍ່ເຫັນ. ນີ້ມາຮອດບ້ານໂຊກໄຊແລ້ວ ໃກ້ຊິຮອດປາກຊ່ອງແລ້ວ. 7-8 ໂມງແລ້ວໄດ໋ນີ້ພີ່ນ້ອງເອີຍ ອັນນີ້ຍັງໝອກຢູ່. ມາຮອດປາກຊ່ອງແລ້ວພີ່ນ້ອງ ຮອດຄິວລົດແລ້ວ ຊິແຈ້ງໆແດ່ເນາະບັດນີ້ ໝອກບໍ່ທັນມີປານໃດ. ເຮົາຂີ່ລົດໂດຍສານໄດ້ໄປພີ່ນ້ອງເອີຍ ເຮົາຊິເຂົ້າໃນເມືອງມື້ນີ້. ເລີ່ມເດີນທາງຕໍ່ແລ້ວພີ່ນ້ອງ ລົດຂອງກໍອອກ 8 ໂມງລົດເພິ່ນອອກ. ນີ້ບ້ານປາກຊ່ອງ ໂດຍສານລັດເບາະ ລົດໂດຍສານເພິ່ນຈອດເອົາຄົນພີ່ນ້ອງເອີຍ. ອັນນີ້ຫ້ອງການບ້ານປາກຊ່ອງອັນນີ້. ເບິດແລ້ວຄວັນ ເພາະວ່າແດດອອກແລ້ວເດ້ ລົດກໍເລີ່ມຫຼາຍແລ້ວບັດນີ້. ເຮົາກໍມາຮອດຕະຫຼາດບ້ານປ່າໄລ່ເນາະ ຕະຫຼາດແຄມທາງ ຍັງບໍ່ທັນເປີດເນາະແຕ່ເຊົ້າ. ຕະຫຼາດໄທບ້ານ. ານນີ້ແຫຼະ ອອກມາຂາຍ. ແຕ່ເຊົ້າຍັງບໍ່ທັນໄດ້ເປີດເນາະ ຄົນຍັງມາຂາຍບໍ່ຫຼາຍ. ເຮົາກໍຮອດຫຼັກ 35 ແລ້ວ ເຄິ່ງແລ້ວພີ່ນ້ອງເອີຍ ເຄິ່ງທາງແລ້ວ. ຮອດບ້ານຂາຍປີ້ງໄກ່ແລ້ວ. ຄືຕະຫຼາດເນາະ ຕະຫຼາດບ້ານຫຼັກ 35 ຈອດລົດຊື້ປີ້ງໄກ່. ເພິ່ນເອົາກະປີ້ງໄກ່ແຍ່ຕາແລ້ວ. ອັນນີ້ຕະຫຼາດ ຕະຫຼາດຫຼັກ 3. ພວກແມ່ຄ້າແລ່ນແລ້ວເນາະ. ພີ່ນ້ອງ ມາທາງນີ້ຍັງສວຍເລີຍໄດ໋ນີ້ ຍັງຮອດ 10 ໂມງເລີຍ ຍັງມີໝອກຢູ່. ບ້ານຫຍັງກໍ ບ້ານຂົວດຳຄຳສັນ. ຢູ່ທາງບ້ານເຮົານັ້ນເບິດເລີຍ ມາທາງນີ້ຍັງໝອກຢູ່. ຝົນແຫ້ງບໍ່ຈັກແຖວນີ້ເນາະ ເມື່ອວານ. ເລິກເນາະ ສວຍແລ້ວ ຍັງໝອກຢູ່ ຍັງແນມບໍ່ເຫັນຫຍັງ. ທົ່ງໄຮ່ທົ່ງນາກໍໝອກ ມີແຕ່ໝອກເນາະ ຄວັນຢູ່. ແຖວນີ້ເຂົາເຈົ້າເຂົ້າວັງຄະລາມແລ້ວ ຄວັນບໍ່ ແນມບໍ່ເຫັນຫຍັງເລີຍ. ອັນນີ້ແຮ່ງໝອກແຮງພີ່ນ້ອງ ວ້າ ຈຸບໍ່ເຫັນທາງ ວ້າໂທ້ ໂພດໂພເນາະ ເລິກ ເລິກ ລົດກໍຈົນໃກ້ໆກັນ ຍັງວ່າ ກໍຍັງບໍ່ຢາກເຫັນແຫຼະພີ່ນ້ອງເອີຍ ຈົນໃຕ້ຕາລົດ ວ້າໂທ້ ເຂົ້າສະຫວັນ ຈັກວ່າຊິບໍ່ເຫັນຫຍັງເລີຍບໍ່ຈັກ ບໍ່ມີແດດມາແຖວນີ້ 22 ອົງສາ 22 ອົງສາບໍ່? ອ້າໂທ້ ສົມພໍ ຈົນບໍ່ເຫັນຫຍັງເລີຍພຸ້ນ ສ່ຳຝົນເນາະ ໝອກ ໂພດອີ່ຫຼີພຸ້ນ ປ້າໂທ້ ໂອ້ ທົ່ງໄຮ່ທົ່ງນາກໍບໍ່ເຫັນຫຍັງພີ່ນ້ອງ ມີແຕ່ໝອກ. ໂອ້ ທົ່ງນາກໍບໍ່ເຫັນທົ່ງນາຊ້ຳ ເຫັນແຕ່ຂາວໆ ເຫັນແຕ່ຄວັນ. າເປັນຫຍັງນີ້ພີ່ນ້ອງເອີຍ ເຮົາກໍບໍ່ເຄີຍເຫັນ. ແຕ່ເກົ່າກໍເຫັນຢູ່ນຳບ້ານເຮົາກໍເຫັນອັນສວຍໆມາແລ້ວກໍເບິດໄປ ອັນນີ້ເພາະວ່າຈົນຊິທ່ຽງເລີຍ ຍັງບໍ່ເບິດຢູ່ ອາຍໝອກເລີຍ. ອ້າໂທ້ ເລິກເນາະ ໂພດໂພ. ເຮົາກໍມາຮອດໃນເມືອງເປັນທີ່ຮຽບຮ້ອຍແລ້ວພີ່ນ້ອງ ແລ້ວເຮົາກໍຊິໄປຕໍ່. ມື້ນີ້ຫັ້ນເຮົາຊິໄປເຮັດບັດປະຊາຊົນພີ່ນ້ອງເອີຍ ເຮົາເຂົ້າມາໃນເມືອງນະ ບໍ່ແມ່ນວ່າຕັ້ງມາທ່ຽວໃນເມືອງເດ້ພີ່ນ້ອງ ເພາະວ່າເຮົາມາວຽກເນາະ ເຮົາມາເຮັດບັດ ເພາະວ່າເຮົາຍັງບໍ່ທັນໄດ້ບັດປະຊາຊົນ ຫຼືວ່າບັດປະຈຳຕົວນັ້ນແຫຼະ. ມາຮອດໃນເມືອງແລ້ວ ສວຍເຕີບແລ້ວ. ໂອ້ ລົດໂດຍສານມາ ເພື່ອຊິຮອດ ເພິ່ນແວ່ສົ່ງຄົນຫຼາຍບ່ອນພີ່ນ້ອງເອີຍ. ພີ່ນ້ອງ ມາຮອດນີ້ເຮົາກໍຊິຂໍຈົບຄລິບໄວ້ພຽງເທົ່ານີ້ ພົບພໍ້ກັນຄລິບຕໍ່ໄປ. ຝາກກົດໄລ ກົດແຊ ກົດຕິດຕາມຊ່ອງບ່າວເຕຊິນແດ່ເດີພີ່ນ້ອງ. ສະບາຍດີ.